ຂໍຈະເລີນພອນ ອອກຕົນຍາດໂຍມທັງຫຼາຍ, ມື້ນີ້ພະອາຈານກະໄດ້ມາມອບປັດຈຸປັດໄຈທີ່ໄດ້ຈາກອອກຕົນຍາດໂຍມ ກໍຄືບິນທະບົງທະບາດ ກິດນິມົກນິມົນ ຫຼືວ່າຄົນຖວາຍປັດຈຸປັດໄຈມາ ພະອາຈານກະຊິມາມອບຊ່ວຍເຫຼືອສ້າງຖະໜົນຫົນທາງ ຊ່ວຍພໍ່ອອກແມ່ອອກ ບ້ານແອກຊ້າງ ເມືອງໂພນໂຮງ ແຂວງວຽງຈັນ. ເພາະວ່າຫຍັງ? ເພາະວ່າພະອາຈານໄດ້ຕັ້ງຈິດຕັ້ງໃຈກັບໂຍມແມ່ແມວ ກັບຄູບາອາຈານ ກັບພໍ່ອອກແມ່ອອກໄທບ້ານວ່າ ຊິເຮັດຖະໜົນຫົນທາງນີ້ໃຫ້ສຳເລັດ, ຖ້າບໍ່ສຳເລັດນີ້ແມ່ນບໍ່ຍອມ. ສະໂລແກນພະອາຈານວ່າຈັ່ງໃດ? ບໍ່ສຳເລັດແມ່ນບໍ່ຍອມ, ຄືເຂົາເວົ້ານັ້ນລະ ບໍ່ລວຍກໍບໍ່ຍອມ, ຖ້າບໍ່ຍອມກໍຕ້ອງຕັ້ງຈິດຕັ້ງໃຈ. ມື້ນີ້ພະອາຈານກໍມາມອບອີກ ເພື່ອທີ່ຈະໃຫ້ອອກຕົນຍາດໂຍມມາເປັນກຳລັງຈິດກຳລັງໃຈ ແລ້ວກໍມາຈ່າຍຄ່າອິດຄ່າປູນ ຄ່າຫີນຄ່າຊາຍ, ເພາະວ່າການສ້າງຖະໜົນຫົນທາງຄັ້ງນີ້ນະ ໂອ້ 3-4 ຕື້ພຸ້ນໃດ໋. ມື້ນີ້ກໍມາປະກອບສ່ວນເນາະ, ແລ້ວກໍອອກຕົນຍາດໂຍມຜູ້ໃດຢາກຈະມາປະກອບສ່ວນ ກໍສາມາດເດີນທາງມາທີ່ບ້ານແອກຊ້າງເລີຍ ຫຼືວ່າຕິດຕໍ່ທາງເບີໂທລະສັບ, ດຽວຊິໃສ່ເບີໂທລະສັບໃຫ້ພ້ອມ ຫຼືວ່າສາມາດຮ່ວມທາງບັນຊີຂອງວັດເພິ່ນໂດຍຕົງເລີຍກໍມີເນາະ. ເພາະສະນັ້ນມື້ນີ້ພະອາຈານມອບໃຫ້ສະໜັບສະໜູນທາງບ້ານອີກເດີ. ອັນນີ້ລອບນີ້ນະ 150 ລ້ານໃດ໋. ລວມມອບໃຫ້ແລ້ວເດີ. ອ້າວ ສາທຸ ເຮັງໆ ລວຍໆ ປັງໆ ໄດ໋. ໃຜຊິຖືກບາດນີ້ ໃຜຊິຖືກມື້ອື່ນນີ້? ເອົ້າ ບໍ່ມີຜູ້ໜຶ່ງກັບຜູ້ໜຶ່ງກໍວ່າ ໄດ້ດີໃຈບໍ່ພໍ່ຕູ້? ໄດ້ລອກເລີຍເດີ ໄດ້ລອກເລີຍເດີ ໄດ້ລອກເລີຍ ມັນຊິຫຼົງ. ເປັນຈັ່ງໃດ ເຮັດຖະໜົນຫົນທາງເມື່ອຍບໍ່? ບໍ່ເມື່ອຍປານໃດ. ເມື່ອຍແຕ່ກໍມີຄວາມສຸກເນາະ. ກຳລັງໃຈ ເມື່ອຍກໍມີກຳລັງໃຈໄດ້. ອັນນີ້ໃຫ້ກຳລັງໃຈໄດ້ ມັນ ມື້ນີ້ພະອາຈານໄດ້ມາວັດແອກຊ້າງ ບ້ານແອກຊ້າງ ເມືອງໂພນໂຮງ ແຂວງວຽງຈັນ. ພະອາຈານກໍຊິໄດ້ມາອັບເດດໃນການສ້າງຖະໜົນຫົນທາງ ເທຄອນກຣີດລອບບ້ານເນາະ, ກໍຫຼາຍພັນລ້ານສົມຄວນທີ່ໄດ້ເຮັດໄດ້ທຳ, ກໍໄດ້ມາຈາກການມາທອດຜ້າປ່າ, ເຊິ່ງຊ່ວງເດືອນກ່ອນກໍມີການທອດຜ້າປ່າສາມັກຄີ ນຳໜ້າພາທາງໂດຍພໍ່ແມ່ຄູບາອາຈານ ແລະກໍຂາດບໍ່ໄດ້ກໍຄືໂຍມແມ່ແມວເນາະ, ແລ້ວກໍໄດ້ມາເປັນເຈົ້າປົງເຈົ້າພາບ. ເພາະວ່າຫຍັງ? ເພາະວ່າເປັນບ້ານເກີດ, ເພາະວ່າເຄີຍເກີດຢູ່ບ່ອນນີ້ ກໍເລີຍບໍ່ລືມບ້ານເກີດນີ້ລະ. ຕົງກັບພະພຸດທະເຈົ້າເວົ້າເປະວ່າ ກະຕັນຍູກະຕະເວທີ ກະຕັນຍູກະຕະເວທີ ກໍຄືຮູ້ບຸນຄຸນບ່ອນບ້ານເກີດ ບ່ອນເຄີຍຢູ່ເຄີຍອາໄສ. ກໍເລີຍໄດ້ລະດົມພໍ່ແມ່ຄູບາອາຈານ, ລະດົມໝູ່ກັນລະຍານະມິດ ແລະກໍພໍ່ແມ່ປະຊາຊົນ ປຸກລະດົມໃຫ້ມີຄວາມສາມັກຄີ ວ່າເຮັດຈັ່ງໃດຖະໜົນຫົນທາງການໄປການມາເຮົາ ມັນຈະສະດວກສະບາຍ, ກໍເລີຍມີໂຄງການການເຮັດຖະໜົນຫົນທາງ ເທຄອນກຣີດຂຶ້ນເດ້. ລອບບ້ານກໍໜ້າຈະໃຊ້ຫຼາຍຕື້ສົມຄວນ. ມື້ນີ້ກໍໃກ້ຈະເສັດລະໃດ໋ ໃກ້ຈະສຳເລັດລະໃດ໋. ຜູ້ໃດບອກວ່າ ອາຈານ ເຫັນອາຈານລົງບ່ອນນັ້ນບ່ອນນີ້ ໄປສ້າງຖະໜົນຫົນທາງ ຊ່ວຍບ່ອນນັ້ນບ່ອນນີ້ ປະ ຄັ້ງນີ້ຂ້ານ້ອຍຢາກຈະຮ່ວມອຸໂປໂມທະນານຳຈັກເລັກຈັກນ້ອຍ ພໍໄດ້ປູນຄິວໜຶ່ງກໍເອົາ ຫຼືວ່າເປັນເຈົ້າພາບແມັດໜຶ່ງກໍເອົາ. ສົມມຸດເອົາ ຜູ້ລະແມັດ ຜູ້ລະແມັດ 10 ຄົນເຂົ້າມາເບິ່ງ 10 ແມັດ, ບັດນີ້ 1000 ຄົນເຂົ້າມາເບິ່ງກໍ 1000 ແມັດແນ່. ສົມມຸດຖ້າວ່າ ໂອ້ ບອກອາຈານເວົ້າໄປລະ ຂ້ານ້ອຍຢາກຮ່ວມລະໃດນີ້ນະ ຢາກໂອນລະໃດ ໂອນທາງໃດ? ບັນຊີວັດເພິ່ນໂດຍຕົງເລີຍ. ດຽວພະອາຈານຈະເອົາ QR code ໃສ່ໄວ້ໃຫ້ ເພື່ອອອກຕົນຍາດໂຍມວ່າ ໂອ້ ຂ້ານ້ອຍນີ້ໄປບໍ່ຮອດ ຈອດບໍ່ເຖິງ ໄປມາບໍ່ໄດ້ນະ ມັນຢູ່ໄກ. ຖ້າຊິໄປມອບເປັນເງິນກະ ມັນຈອບກະເທີນນະ. ກໍເລີຍວ່າ ເອົາ ໂອນຮ່ວມນຳເພິ່ນຊະ. ນີ້ກໍເລີຍໄດ້ຮ່ວມນຳກັນ. ນີ້ ເພາະສະນັ້ນແລ້ວ ພໍ່ອອກແມ່ອອກ ຄວາມສາມັກຄີນີ້ນະ ໂອ້ ຄືພະລັງ ໄດ້ຮ່ວມຊ່ວຍດ້ວຍຊ່ວຍກັນ. ຜູ້ມີບຸນ ມີບາລະມີ ເຮັດຖະໜົນຫົນທາງໃນຄັ້ງນີ້ເນາະ ກໍຄືແມ່ແມວ. ຈະເລີນພອນ ສະບາຍດີ. ຂ້າພະເຈົ້າຊື່ແມ່ແມວ ຫຼືວ່າແມ່ຈຸລາພອນ ລັດຕະນະວົງ ເປັນລູກຫຼານບ້ານແອກຊ້າງ ເກີດຢູ່ບ້ານນີ້ ເມືອງນີ້ ກໍໄດ້ນຳໜ້າພາທາງພໍ່ແມ່ປະຊາຊົນ ອອກຕົນຍາດໂຍມ ແລ້ວກະເຮັດຜ້າປ່າສາມັກຄີຄັ້ງຜ່ານມາຫັ້ນ ແລ້ວກະຮ່ວມນຳຄູບາອາຈານທຸກອາດທຸກອົງ ແລ້ວກະພວກນັກທຸລະກິດ ໂດຍສະເພາະແມ່ນຊາວບ້ານແອກຊ້າງນີ້ແຫຼະ ເປັນຫຼັກໃນການສ້າງສາພັດທະນາຖະໜົນຫົນທາງ. ບ້ານເກີດເມືອງນອນເນາະ ກະຢາກໃຫ້ມັນສຳເລັດ ແລ້ວກໍຕອບບຸນແທນຄຸນ ທີ່ວ່າໄດ້ເກີດໄດ້ໃຫຍ່ຢູ່ບ້ານເຮົານີ້. ທາງພວກເຮົານີ້ໃນການກໍ່ສ້າງນີ້ມີທັງໝົດລວມຄວາມຍາວກໍ 1,600 ແມັດປາຍ. ໃຊ້ງົບປະມານເທົ່າໃດທັງໝົດ? ໃຊ້ງົບປະມານຄາດກັນໄວ້ແຕ່ເບື້ອງຕົ້ນວ່າປະມານ 4 ຕື້ປາຍ. ປະມານ 4 ຕື້. ແຕ່ວ່າດຽວນີ້ເຮົາກໍໄດ້ສ້າງມາ ເງິນກໍເບິດລະ ກໍຊິໄດ້ຫາຕໍ່. ຄິດວ່າຕອນນີ້ນະ ປະມານ 70 ລະໃດ໋. ຍັງບໍ່ຮອດຕິພະອາຈານ? ໜ້າຈະຮອດແລ້ວ ເພາະວ່າມັນໄດ້ຫຼາຍແລ້ວໃດ໋. ໄດ້ຫຼາຍແລ້ວເນາະ. ຍັງຊິໄດ້ຫາຊ່ອຍກັນ. ຫາຊ່ອຍກັນ ເພິ່ງບາລະມີອາຈານ ແລ້ວກໍທາງບ້ານເຮົາເພິ່ນກໍເກັບເງິນໄປເລື້ອຍໆ ດຽວນີ້ ລະດົມຊ່ອຍກັນ. ລະດົມພໍ່ແມ່ປະຊາຊົນເກັບຄອບຄົວລະ 3 ລ້ານ. ໂອ້ ຖືວ່າ ສຳເລັດ. ຖ້າຜູ້ໃດເປັນນັກທຸລະກິດ ຫຼືວ່າໝູ່ຄະນະໝູ່ຄູ່ເນາະ ເຫັນຄລິບເຫັນວິດີໂອວ່າ ໂອ້ ມາຮ່ວມ ກໍສາມາດເດີນທາງມາຮ່ວມໄດ້ທາງບ້ານເລີຍເນາະ. ໄດ້ ຂອບອົກຂອບໃຈນຳຫຼາຍໆ. ສາທຸ. ຜູ້ໃດໄດ້ເບິ່ງໄດ້ຕິດຕາມກໍຂໍໃຫ້ມາຊ່ວຍພວກເຮົາອີກ ເພາະເຮົາຍັງຂາດ ຍັງບໍ່ພໍ ແຕ່ວ່າຊິອາໄສເງິນທາງບ້ານກໍຍັງບໍ່ພຽງພໍປານໃດ. ຖ້າສົມມຸດແຮງງານແທ້ເຫຼືອເຟືອ. ເນາະ.